ເຫັນແລ້ວກໍເປັນຕາສົງສານເນາະພີ່ນ້ອງ. ເກີດເຫດໄຟໄໝ້ເຮືອນພີ່ນ້ອງ ໄຟໄໝ້ເຮືອນຢູ່ບ້ານນານົກຂຽນນີ້ ໝົດສອງຫຼັງເລີຍ. ລົດດັບເພີງກໍຢູ່ໄກສ່ຳບ້ານເຮົາ ເພາະວ່າລົດດັບເພີງມາ. ໝົດແລ້ວນີ້ນະ ກ່ອນນີ້ຄັນມັນ ເຜີໆບໍ່ມາ ນີ້ນະ ເລົ້າເຂົ້າລາວນີ້ເນາະ ເລົ້າເຂົ້າລາວນີ້ນະເຮີ້ຍ ນີ້ແລ້ວ ຫົດເອົາເລົ້າເຂົ້ານີ້ ໝົດສອງຫຼັງເລີຍພີ່ນ້ອງ ໄຟໄໝ້ເຮືອນຢູ່ບ້ານນານົກຂຽນນີ້ ເມືອງຈຳພອນ ແຂວງສະຫວັນນະເຂດເນາະ. ນີ້ແຫຼະເຂົ້າ ເຂົ້ານີ້ແລ້ວ ໄຟໄໝ້ເຮືອນພີ່ນ້ອງ ໄຟໄໝ້ເຮືອນຢູ່ບ້ານນານົກຂຽນນີ້ ເກີດອັກຄີໄພ. ສານເດ້ ບໍ່ໄດ້ບັດແຮງຊ້ຳເນາະ ບ້ານເຮົາເນາະ. ໄດ້ຢູ່ແບບໃດບາດ. ປ້າ ອັນຕະລາຍເດ້ນີ້. ຕາຍແລ້ວ. ປ້າ ລົດດັບເພີງເດ້ຊະ. ເພີງນີ້ໃຊ່. ເຮັດແນວໃດບັດນີ້ ລົດດັບເພີງບໍ່ມາ ມັນບໍ່ລາມໝົດນະ. ປ້າ ຮ້ອນອີ່ຫຼີພີ່ນ້ອງ. ເນາະ. ເບິດກັນ ເບິດກັນ. ໄປເອົາຄຸນ້ຳມາຫົດຊ່ອຍກັນນີ້ນະ ຢຽບເລົ້າເຂົ້ານີ້ເນາະ. ບໍ່ໄດ້ ມັນເຂົ້າບໍ່ໄດ້. ໄຟໄໝ້ເຮືອນຢູ່ບ້ານນານົກຂຽນພີ່ນ້ອງ ໝົດສອງຫຼັງເລີຍນີ້ ກຳລັງລາມມາໃສ່ເລົ້າເຂົ້າ. ໂອ້ ແລ້ວແຕ່ຍັງບໍ່ຮອດ ຈັກຢູ່ບ່ອນໃດບໍ່. ໂອ້ຍ ເພື່ອມັນຊິ ບໍ່ເຫຼືອຫຍັງແລ້ວ. ໄປເອົານ້ຳໃນໃສມີ ໄປເອົາມາ. ຕາຍແລ້ວ ຕາສົງສານແທ້ເດ້. ໃຊ່ໆ ຕັດຄລິບເລີຍນະ. ເພື່ອຊິເຮັດເຮືອນໄດ້. ໄໝ້ເຮືອນແມ່ເຖົ້າພົນເດີ ໄໝ້ເຮືອນແມ່ເຖົ້າພົນຢູ່ນານົກຂຽນນີ້. ນາຍພັນເອີຍ ເຮືອນໄໝ້ ໄຟໄໝ້ເຮືອນແມ່ເຈົ້າເດີ ໝົດສອງຫຼັງເລີຍນີ້ ລາມໃສ່ເລົ້າເຂົ້າແຫຼະ. ເບິ່ງແລ້ວເປັນຕາສະຫຼອດໃຈເດີພີ່ນ້ອງເດີ. ເບິ່ງແລ້ວຝາກກົດໄລກົດແຊເດີພີ່ນ້ອງເດີ ເບິ່ງເປັນຕົວຢ່າງເດີພີ່ນ້ອງເດີ. ດຶງຖິ້ມສາຍໄຟ ມັນຊິລາມມາໃສ່ເຮືອນໂຕນີ້ຫາ. ໜ້າຮ້ອນກໍໃຫ້ມີສະຕິ ຮ້ອນຢ່າປັກຟືນປັກໄຟ. ສາຍໄຟງັບໄປແລ້ວ ງັບໄປແລ້ວ ແຕ່ວ່າມັນ ໄຟລະມັດລະວັງແດ່ ເກີດຂຶ້ນມາແລ້ວລຳບາກເອີຍ. ໄປເອົາ ໄປເອົາມາ ນ້ຳໃນໃສມີ ໄປເອົາມາ. ບັດພາກັນມອດໄຟໝົດເລີຍເນາະ ນ້ຳມັນ ເພື່ອຊິໄດ້ເຮືອນຫຼັງໜຶ່ງ ນ້ຳບັດອາໄສນ້ຳບໍ່ດານຫັ້ນນະພີ່ນ້ອງ. ປັກຟືນປັກໄຟ ໄຟໄໝ້ ໄຟໄໝ້ພີ່ນ້ອງ ຢູ່ບ້ານນານົກຂຽນ. ສ້າງຂອງເຮືອນດີ ບ້ານເຮົາລົດດັບເພີງ ອັນຕະລາຍພີ່ນ້ອງເອີຍ ໃຊ້ຟືນໃຊ້ໄຟ. ຢູ່ໃສ? ຢູ່ບ້ານນານົກຂຽນພີ່ນ້ອງ ບ້ານນານົກຂຽນ ເມືອງຈຳພອນ ແຂວງສະຫວັນນະເຂດ. ໝົດສອງຫຼັງໂລດພີ່ນ້ອງ ເຮືອນນ້ອຍເຮືອນໃຫຍ່. ເຮືອນໃຫຍ່ບໍ່ໄດ້ຫຍັງເລີຍນີ້ ບໍ່ໄດ້ຫຍັງຈັກຢ່າງພີ່ນ້ອງ ໄໝ້ໝົດເລີຍນີ້ ເລົ້າເຂົ້າກຳລັງໄໝ້ນີ້ ກຳລັງໄໝ້ເລົ້າເຂົ້າລາວນີ້. ຝາກກົດໄລກົດແຊເດີພີ່ນ້ອງເດີ. ເຮືອນແມ່ຂອງບ່າວພົນ ແມ່ຂອງນາຍພັນພົນຫັ້ນແຫຼະ ໃຈນີ້ເດີ ຢູ່ນານົກຂຽນນີ້. ໄໝ້ໝົດເລີຍພີ່ນ້ອງ. ນີ້ກຳລັງໄໝ້ເລົ້າເຂົ້າລາວນີ້.